ລ່າສຸດພໍ່ແມ່ພີ່ນ້ອງ ຊາວຂະເໝນຄົນທີ່ເອົາທຸງຊາດໄທນີ້ມາເຢບເປັນຜ້າເຊັດຕີນເນາະ ທາງເຂົ້າຮ້ານຢູ່ປະເທດຍີ່ປຸ່ນ ເປີດກິດຈະການຂາຍອາຫານໄທ, ອາຫານຂະເໝນ, ອາຫານຫວຽດນາມເນາະ ແຕ່ເກີດຄັ້ງຊາດຂຶ້ນມາ ຫວັງສະແດງເຊີງສັນຍະລັກຮັກປະເທດ ແຕ່ວ່າສະແດງຜິດເນາະ ພໍ່ແມ່ພີ່ນ້ອງ ເອົາທຸງຊາດໄທມາວາງໄວ້ທາງເຂົ້າໜ້າຮ້ານ. ລ່າສຸດເນາະ ຄົນຍີ່ປຸ່ນບໍ່ໃຫ້ການສະໜັບສະໜູນ, ຄົນໄທຢູ່ຕ່າງແດນກະໂຈມຕີຢ່າງໜັກເນາະ. ລ່າສຸດ ເຈົ້າຂອງກິດຈະການຮ້ານອາຫານໄດ້ປິດລົງໄປແລ້ວເນາະ. ເຈົ້າໂຕກໍອອກມາອັດຄລິບຮ້ອງໄຫ້ ຂໍຄວາມເຫັນໃຈ ຂໍໂອກາດກັບເນື້ອກັບຕົວ ແຕ່ວ່າຄົນຍີ່ປຸ່ນບໍ່ໃຫ້ໂອກາດ ລວມເຖິງຊາວໄທທີ່ຢູ່ຍີ່ປຸ່ນກໍບໍ່ໃຫ້ໂອກາດ ພໍ່ແມ່ພີ່ນ້ອງ. ຊຶ່ງການທີ່ເອົາທຸງຊາດມາເຢບແບບນີ້ນະ ມັນຜິດກົດອາລິຍະທຳເນາະ ພໍ່ແມ່ພີ່ນ້ອງ. ທຸງຊາດແຕ່ລະປະເທດນີ້ ກວ່າຊິສ້າງມາໄດ້ ກວ່າຊິມີທຸງຊາດນີ້ ມັນບໍ່ແມ່ນເລື່ອງງ່າຍ ຕ້ອງເສຍເລືອດເສຍເນື້ອເນາະ. ທຸກປະເທດຕ້ອງໃຫ້ຄວາມເກງໃຈເຊິ່ງກັນແລະກັນ. ດຽວບ່າວພອນມີຄລິບ ພໍ່ແມ່ພີ່ນ້ອງ ບ່າວພອນມີຄລິບຄົນໄທເນາະ ທີ່ອອກມາຕອບໂຕ້ກັບເລື່ອງນີ້ ດຽວໄປຮັບຊົມຄລິບພ້ອມໆກັນ. กฎแห่งกรรมยุติธรรมเสมอ เป็นไงล่ะเหมร ไม่มีลูกค้าเข้าร้าน เจ๊งเลยค่ะ ก็นางเอาธงชาติไทยไปปูหน้าร้านนะคะ เพื่อจะให้ลูกค้าเหยียบธງชาติไทย นี่แหละผลการกระทำของอีเหมรเนรคุณ มันเนรคุณมาก เพราะว่ามัน หนึ่ง มันขายอาหารไทย ขายอาหารเวียดนาม ขายอาหารเขมร ส่วนใหญ่คนที่เข้าไปกินร้านมันก็น่าจะไปสั่งอาหารไทยกับอาหารเวียดนาม แต่อาหารเขมรมีอะไร ไม่มีอะไรนะ ส่วนใหญ่นี่แหละเขาเรียกว่าคนเนรคุณ เอาอาหารไทยไปขาย แล้วมาเอาธงชาติไทยไปเป็นพรม ให้ลูกค้าเดินเหยียบเล่น ลูກຄ້າກໍເລີຍເອົາໄປໂພສປະຈານເລີຍຄ່ະ ໄມ່ມີລູກຄ້າເຂົ້າຮ້ານ ຮ້ອງໄຫ້ ຮ້ອງໄຫ້ ພໍ່ແມ່ພີ່ນ້ອງ ຫຼັງຈາກຮ້ານຄ້າປິດໄປ. ການທີ່ເອົາທຸງຊາດໄທມາແປະໜ້າຮ້ານນີ້ ແນ່ນອນອາຫານໄທເນາະ ອາຫານຫວຽດນາມກໍພໍຮູ້ເນາະ ອາຫານໄທນີ້ຂຶ້ນຕົ້ນເລີຍເນາະ ທຸກປະເທດຕ້ອງຮູ້ຈັກອາຫານໄທເນາະ. ແຕ່ວ່າອາຫານຂະເໝນນີ້ຫາຍາກເດ້ ທີ່ຕ່າງຊາດ ຫຼືວ່າຂະໜາດບ່າວພອນເອງນີ້ເຫັນຄົນຂະເໝນບ່ອຍຢູ່ເດ້ ແຕ່ເຂົາກິນບໍ່ຄືເຮົາເດ້ ພໍ່ແມ່ພີ່ນ້ອງ. ໝາກລະກອກ ມະລະກໍ ໝາກຫຸ່ງ ໝາກຮາຍນີ້ ເຂົາກິນບໍ່ເປັນເດ້ຄົນຂະເໝນ. ຖ້າເປັນຄົນພະມ້ານີ້ຊິກິນເປັນໜ້ອຍໜຶ່ງ. ຜັກໂຫລະພອກໂຫລະພາເຂົາກິນບໍ່ເປັນ ຈັກເຂົາກິນຈັ່ງໃດ ກິນບໍ່ຄືຄົນເຮົາ ກິນປົກກະຕິ ແລະ ກິນຕ່າງບ້ານຕ່າງເມືອງ ກິນບໍ່ຄືປະເທດອື່ນ ຂະເໝນ. ເອົາອາຫານໄທໄປຂາຍ ເອົາທຸງຊາດໄທໄປໂປຣໂມດໃຫ້ຄົນເຂົ້າຮ້ານ ແຕ່ກັບຢູ່ດີຄືນດີເນາະ ກັບເນລະຄຸນ ເອົາທຸງຊາດໄທເນາະ ມາແປະທາງເຂົ້າຮ້ານເນາະ ຫວັງຢາກໃຫ້ຄົນໃນປະເທດໂຕເອງເຊີດຊູ ຫວັງເອົາໃຈລັດຖະບານ ເອົາໃຈຄົນປະເທດໂຕເອງ ແຕ່ສຸດທ້າຍເນາະ ມັນບໍ່ເປັນດັ່ງຝັນ. ນີ້ແຫຼະເຂົາເອີ້ນວ່າເວນກຳຕາມສະໜອງເນາະ. ເຮັດສິ່ງໃດກໍໄດ້ສິ່ງນັ້ນ ຄົນເຮົາເນາະ. ກັບເຂົ້າໄທນີ້ ໂອ້ຍເນາະ ແມ້ກະທັ່ງປະເທດລາວຍັງເອົາໄປຄ້າຂາຍ ເອົາໄປເຮັດຕົ້ມຢອກຕົ້ມຍຳກຸ້ງ ສູດເມນູເຂົ້າຜົງເຂົ້າຜັດນີ້ ເວົ້າຕົງໆເລີຍເນາະ ປະເທດລາວນີ້ບໍ່ເຄີຍມີເດ້ເມນູເຂົ້າຜັດ. ແຕ່ບ່າວພອນບໍ່ຮູ້ເດ້ ບ່າວພອນສາບານໄດ້ ບ່າວພອນຫາກໍຮູ້ວ່າເຂົ້າຜັດນີ້ ຄົນລາວນີ້ມາຮຽນຈາກຄົນໄທເດ້. ບ່າວພອນກໍເຄີຍກິນ ກໍມີແຕ່ຍາດຕິພີ່ນ້ອງມາເຮັດງານຢູ່ໄທ ແລ້ວກໍເມືອນີ້ເຮັດເຂົ້າຜັດໃຫ້ກິນ. ເຂົ້າຫຸງນີ້ກໍຄົນລາວສ່ວນມາກ ແຕ່ຕົ້ນກຳເນີດນີ້ກິນແຕ່ເຂົ້າໜຽວ. ບ່າວພອນກໍຫັດມາຮູ້ເຂົ້າຫຸງນີ້ຊ່ວງຫວ່າງໜຶ່ງຫວ່າງໃດນີ້ ພໍ່ແມ່ພີ່ນ້ອງ ເພາະວ່າເກີດໃຫຍ່ມາກິນແຕ່ເຂົ້າໜຽວ. ອາຫານໄທນີ້ມັນດັງໄກໄປທົ່ວໂລກເນາະ. ການທີ່ເຈົ້າມາເຮັດແບບນີ້ ເທົ່າກັບເຈົ້ານີ້ທຳລາຍຕົວເອງ ທຳລາຍຕົວເອງ ເພາະຮູ້ຕົວເອງໄປບໍ່ລອດ ກິດຈະການປິດ ຄົນຍີ່ປຸ່ນກໍບໍ່ສະໜັບສະໜູນ. ຄົນ ຄົນໄທໃນຍີ່ປຸ່ນກໍບໍ່ສະໜັບສະໜູນ ຍ້ອນຫຍັງ? ຍ້ອນເຂົາຮູ້ວ່າເຈົ້າມາເຮັດແນວນີ້ໃນປະເທດເຂົາເນາະ ປະເທດເຂົາກໍເສຍຫາຍເນາະ ເພາະວ່າເຂົາບໍ່ໄດ້ມີສ່ວນຫຍຸ້ງກ່ຽວໃນເລື່ອງນີ້ເນາະ. ເຈົ້າຢາກໂຊເຊີງສັນຍະລັກເນາະ ວ່າຮັກປະເທດຊາດ ຮັກບ້ານເກີດເມືອງນອນ ຢາກໃຫ້ຊາວໂລກໄດ້ເຫັນ ເຈົ້າກໍເຮັດໄປແນວອື່ນ ແນວມັນດີໆເນາະ. ອັນນີ້ເອົາທຸງຊາດມາແປະທາງເຂົ້າຮ້ານ ບໍ່ມີປະເທດໃດເຂົາເຮັດກັນ ມີແຕ່ຄົນຂະເໝນເອົາທຸງຊາດໄທມາເຢບຫຼິ້ນ ເອົາເງິນໄທມາສີກຫຼິ້ນ ແບນສິນຄ້າໄທ ບໍ່ຢາກໃຊ້ສິນຄ້າໄທ ທ້າທາຍຄົນໄທໃຫ້ປິດດົກປິດດ່ານ ສຸດທ້າຍໂຕເອງໄປບໍ່ລອດ ກໍອ້ອນວອນໄທເນາະ ຈາກໜ້າມືເປັນຫຼັງມື. ນີ້ແຫຼະເຂົາເອີ້ນວ່າຄົນເນລະຄຸນ ເນລະຄຸນແມ້ກະທັ່ງເພື່ອນບ້ານທີ່ເຄີຍໃຫ້ໂອກາດມາຕະຫຼອດ ໃຫ້ຄວາມສະໜັບສະໜູນມາຕະຫຼອດ. ບາງຄົນມາເຮັດງານຢູ່ໄທ ຄ້າຂາຍຄຣີມ ອິນຟູຂະເໝນ ບາງຄົນນີ້ມາລ່ຳມາລວຍຢູ່ປະເທດໄທ ຍ້ອນ FC ຄົນໄທນີ້ ຄົນໄທເປັນຄົນໃຈດີ ສະໜັບສະໜູນ ສະໜັບສະໜູນ. ປະເທດໄທນີ້ ພີ່ນ້ອງຊາວໄທນີ້ ເຂົາບໍ່ໄດ້ແບ່ງແຍກ ເຫັນຄົນຄ້າຂາຍເປັນຄົນອື່ນ ບ້ານນອກຄອກນາ ຫຼືວ່າປະເທດອື່ນມາຄ້າຂາຍໃນປະເທດນີ້ ຖ້າຄົນໃດຂາຍບໍ່ດີ ໄລຟ໌ສົດໄລຟ໌ຫຍັງຂາຍນີ້ ເຂົາເຈົ້າຊິເຂົ້າໄປຊັບພອດ ເວົ້າມ່ວນເວົ້າເຂົ້າຫູແດ່ ເຂົາເຈົ້າກະໃຫ້ຄວາມຕ້ອນຮັບ. ນີ້ຄືນິໄສ ແລະ ແນວຄິດຂອງຊາວໄທ ຊຶ່ງເຂົາໃຫ້ໂອກາດທຸກຄົນເນາະ. ສັງເກດເບິ່ງຄົນຂະເໝນນີ້ ທຸກຄົນໄດ້ດິບໄດ້ດີຍ້ອນປະເທດໄທນີ້ຫຼາຍເນາະ ບໍ່ວ່າຊິເປັນນັກຮ້ອງ ມີນັກຮ້ອງຄົນໜຶ່ງເນາະ ທີ່ເປັນນັກຮ້ອງຂະເໝນ ມາດັງຍ້ອນຄົນໄທ ຄົນໄທແຕ່ງເພງໃຫ້ ຊຸກຍູ້ໃຫ້ໂດ່ງດັງ ເປັນຄົນດຽວທີ່ດັງລະດັບໂລກຂອງຄົນຂະເໝນ. ສຸດທ້າຍກະອອກມາອັດຄລິບປະຈານໄທວ່າໄທນີ້ໄປແຍ່ງແຜ່ນດິນຂະເໝນ. ນີ້ແຫຼະຄືແນວຄິດຄົນຂະເໝນ ຄັ່ງຊາດເນາະ ຄັ່ງຊາດ ແຕ່ບໍ່ຮູ້ແບບສັນຍະລັກແບບຊິເຮັດມາແຕກຕ່າງກັບຄົນອື່ນ. ບາງຄົນນີ້ໄດ້ດິບໄດ້ດີຍ້ອນປະເທດໄທ ແຕ່ສຸດທ້າຍເນາະ ກະອອກມາເວົ້າມາວ່າໃຫ້ຄົນໄທບໍ່ດີແບບຊັ້ນແບບຊີ້ເນາະ ຕ່າງໆນານາ ໂດຍທີ່ບໍ່ໄດ້ເຄີຍສຳນຶກໃນບຸນຄຸນທີ່ໂຕເອງເຄີຍມາ ເຂົ້າມາຄ້າຂາຍຢູ່ປະເທດໄທເນາະ ຈົນລ່ຳລວຍເນາະ ມີເງິນມີທອງ ສຸດທ້າຍກະບໍ່ໄດ້ຄິດເຫັນຄວາມດີທີ່ຄົນໄທນີ້ຍື່ນມືອຸປະຖຳຄ້ຳຊູຜ່ານໆມາ. ນີ້ແຫຼະ ສັງເກດເຫັນບໍ່ພໍ່ແມ່ພີ່ນ້ອງ ຕັ້ງແຕ່ສະໄໝກ່ອນນີ້ ຊາວໄທຊ່ວຍເຫຼືອຄົນຂະເໝນນີ້ເປັນແສນເປັນໝື່ນ ສຸດທ້າຍເປັນແນວໃດທຸກວັນນີ້? ແມ້ແຕ່ແຜ່ນດິນໄທນີ້ໃຫ້ຊຸກຫົວນອນ ເຂົາເຈົ້າກໍຍັງວ່າແຜ່ນດິນຂະເໝນ ຄິດເອົາສ່ຳນັ້ນ. ພາສາຫຍັງແບບນີ້ ອອກມາບີບນ້ຳຕາຮ້ອງໄຫ້ ສຳນຶກຜິດ ຮູ້ເທົ່າບໍ່ເຖິງການ ອ້ອນວອນຂໍຄົນໄທເຫັນອົກເຫັນໃຈ ໃຫ້ໂອກາດ. ແຕ່ວ່າຍາກພໍ່ແມ່ພີ່ນ້ອງ ເພາະວ່າຄົນຍີ່ປຸ່ນນີ້ ກົດລະບຽບເຂົາເຄັ່ງເນາະ ໄປເຮັດແນວບໍ່ດີໃນພື້ນແຜ່ນດິນເຂົາ ໄປເອົາທຸງຊາດໄທໄປວາງ ໄປຢຽບຢ່ຳໃນພື້ນແຜ່ນດິນເຂົາ ເຂົາຢ້ານປະເທດເຂົານີ້ເສຍຫາຍ ເຂົາຊິຂັບໄລ່ອອກນອກປະເທດຊ້ຳກໍບໍ່ຈັກ. ບໍ່ມີປະເທດໃດຮັບໄດ້ເນາະ ເຮັດແນວນີ້ພໍ່ແມ່ພີ່ນ້ອງ. ຊາວໄທກໍບໍ່ມີວັນເຂົາເຈົ້າຊິໃຫ້ໂອກາດ ຈຶ່ງຄົນໄທນີ້ບໍ່ພອນເຊື່ອໝັ້ນວ່າ 8 ຫາ 90 ເປີເຊັນ ແທບຊິບໍ່ຮັບຂະເໝນແລ້ວ. ນັ້ນແຫຼະພໍ່ແມ່ພີ່ນ້ອງ ບ່າວພອນກະຄິດວ່າເນາະ ບໍ່ຄວນໃຫ້ໂອກາດ ຖ້າໃຫ້ໂອກາດແລ້ວກະຄືຊິກັບມາເປັນຄືເກົ່າເນາະ ພວກເນລະຄຸນ ພວກແບບວ່າຄັ່ງຊາດ ແຕ່ວ່າບໍ່ໄດ້ຄິດເຖິງບຸນຄຸນທີ່ໂຕເອງເຄີຍເຂົ້າມາທຳມາຄ້າຂາຍ ຫຼົງເຊື່ອເນາະ ທ່ານຮຸນເຊນລ້າງສະໝອງ ສ້າງຂ່າວປອມ ສ້າງຂ່າວເຟກນິວມາຫຼອກຊາວຂະເໝນ. ສຸດທ້າຍຊາວຂະເໝນເຫຼົ່ານີ້ກໍຫຼົງໂງ່ ຫຼົງເຊື່ອຜູ້ນຳເນາະ ເຊື່ອຄົນໃນບ້ານຕົວເອງ ເຊື່ອອິນຟູຄົນຕົວເອງ ສຸດທ້າຍຕົວເອງກໍຕົກອັບ ຍ້ອນການກະທຳຂອງເຈົ້າຂອງ.